ມາໄຮ່ນີ້ກໍຕ້ອງຖືນ້ຳຖືເຂົ້າມາ ຖືເຂົ້າມານຳ. ໂດຍ ອັນແນວກິນນີ້ບໍ່ໄດ້ມາ ຫາຢູ່ພີ້ ຫາຢູ່ພີ້ແຫຼະ ຄັນວ່າຕິດສວນກ້ວຍກໍຫາປີກ້ວຍກິນ. ຫາປີກ້ວຍ ໂດຍ ມາຈ້ຳແຈ່ວ ຈ້ຳແຈ່ວ ກິນງ່າຍຢູ່ງ່າຍເນາະ. ໂດຍ ໂດຍ ເວົ້າງ່າຍໆກໍຄືຫາແບບໃດກິນແບບນັ້ນນະພີ່ນ້ອງເອີຍ ແບບກິນແບບງ່າຍໆເລີຍ. ຜັກເນາະນາງເນາະ ບໍ່ໄດ້ຕິ ກິນຫຍັງກໍກິນ. ບໍ່ໄດ້ຕິບໍ່? ເຈົ້າກິນຫຍັງແດ່ໄດ້ ແບບຖາມ ແນວກິນນີ້ກິນຫຍັງໄດ້ເລີຍ? ກິນໄດ້ໝົດ. ງູກິນບໍ່? ງູ ງູກິນ ງູກໍກິນ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກິນແຕ່ແມວນັ້ນ ແມວ ແມວໝາບໍ່ໄດ້ກິນ ໝາແມວບໍ່ໄດ້ກິນເນາະ. ໂດຍ ພວກສັດປ່າ ໜູຫຍັງຊີ້ກິນໄດ້ເບິດ? ກິນໄດ້ໝົດ ກິນໄດ້ເບິດເລີຍ. ໂອ້ ກໍຖືວ່າບໍ່ໄດ້ເລືອກຂອງກິນປານໃດ. ແນວທີ່ເຈົ້າຢາກກິນນີ້ ມີຫຍັງທີ່ວ່າຢາກກິນຫັ້ນນະ? ດຽວນີ້ນະ ໂດຍ ຢາກກິນອົ້ນ ຢາກກິນອົ້ນ. ອໍ ອົ້ນທີ່ໂຕອັນອ້ວນໆນະເນາະ. ແມ່ນ. ໂອ້ ເອົາໄປ ອ້າວ ພີ່ນ້ອງເອີຍເນາະ ພໍດີວ່າມາບ້ານກະລັບເນາະ ພີ່ນ້ອງເນາະ ມາບ້ານອີ່ຫຼ້າສາມສາວເຮົາ ນ້ອງໃຈດີ ແລະກະທາງນ້ອງລຽງ ແລະກະນ້ອງແຕງກິ່ງ ແຕ່ວ່ານ້ອງແຕງກິ່ງບໍ່ຢູ່ ພີ່ນ້ອງເອີຍ. ພໍດີວ່ານ້າສາວເພິ່ນກຳລັງຊິອອກໄປສວນມັນວ່າຊັ້ນວ່າ. ປາດໂທ້ ຍ່າງຂຶ້ນພູນີ້ດອ. ໂອ້ຍ ຖ້າແດ່ ເມື່ອຍເດ້. ໂອ້ຍເນາະ ຜູ້ໜຶ່ງເຄີຍຍ່າງອັນຂຶ້ນພູ ຍ່າງໄວໆຢູ່. ຊິໄປໃສນາງ? ໄປສວນມັນ. ໂອ້ ໂດຍ ໂດຍ. ເອົາ ບໍ່ໄດ້ໄປເຮັດວຽກບໍ? ມື້ນີ້ໄປແຕ່ຕອນແລງນີ້ເນາະ ຕອນເຊົ້າຢູ່ບ້ານ. ຕອນແລງໄປເຮັດວຽກຫຍັງ? ໄປເສຍຫຍ້າ ໄປເສຍຫຍ້າ. ອໍ ສົມມຸດວ່າ ຄືບໍ່ໄດ້ໄປເຮັດວຽກ ໄປຮັບຈ້າງຮັບຫຍັງຊີ້ບໍ? ບໍ່. ອໍ ຄືເຮັດມັນ ເຮັດກ້ວຍ ເຮັດຫຍັງຊີ້ເນາະນາງເນາະ. ເຮັດໄຮ່ ເຮັດໄຮ່. ໂດຍ ອັນນີ້ໄມ້ໃຫ້ແດ່ ນີ້ໄມ້ໃຫ້ອ້າຍແດ່. ອໍ ເຮັດນີ້ ເຮັດໄຮ່ ໂດຍ ເຮັດສວນມັນ ໂດຍ. ອໍ ບໍ່ໄດ້ໄປຮັບຈ້າງ ສວນກ້ວຍ. ແມ່ນ. ຮັບຈ້າງບໍ່ໄດ້ໄປບໍ່ລະ? ບໍ່ໄດ້ໄປ. ຄັນວ່າໄປຮັບຈ້າງ ພໍ່ກັບແມ່ບໍ່ໄດ້ເຮັດແລ້ວ ໄຮ່ຢູ່ບ້ານນີ້ ເພິ່ນເຮັດບໍ່ໄຫວແລ້ວ ເພິ່ນເຖົ້າແລ້ວ. ເອົາ ເພິ່ນເຖົ້າແລ້ວ ເພິ່ນເຮັດບໍ່ໄຫວ. ແມ່ນ. ອໍ ກໍເລີຍຕ້ອງຢູ່ ເຮັດນຳລາວ ກໍຕ້ອງຢູ່ເຮັດກັບພໍ່ກັບແມ່. ໂດຍ. ອໍ ອີ່ຫຼ້າຊື່ຫຍັງ? ຮະ? ເຈົ້າຊື່ຫຍັງ? ກອງມີ. ນ້ອງກອງມີ. ໂດຍ. ອໍ ອາຍຸຈັກປີແລ້ວນາງ? 21. 21 ປີ. ເຖົ້າແລ້ວ. ຮະ? ບໍ່ເຖົ້າ 21 ຊິເຖົ້າ. ເຖົ້າແລ້ວ. ບໍ່ເຖົ້າ 21 ຫັ້ນນະ. ຄົນເຖົ້າມັນຕ້ອງ 40 ພຸ້ນໄດ໋ແຕ່ເກົ່າ. 30 40 ຈັ່ງເຖົ້າຊີ້ນະ. ໃສ່ໄຮ່ເຈົ້າໂຕໃດນີ້ນະ? ໂຕນີ້ປູກແລ້ວແລ້ວ ຍັງແຕ່ ຍັງເຫຼືອເສຍຫຍ້າໂຕນີ້ນະ. ອໍ ອັນນີ້ນີ້ກໍແມ່ນ. ແມ່ນ. ແມ່ນເບິດເລີຍບໍ່ ລົງໄປລຸ່ມນັ້ນລະ? ນີ້ລົງໄປລຸ່ມນີ້ ຄາກົກໄມ້ລົງໄປລຸ່ມພຸ້ນ. ອໍ ໂຕນັ້ນລະຂອງເຂົາ. ໂຕນັ້ນຂອງຜູ້ອື່ນອີກ. ແມ່ນ. ໃສ່ໂຕໃດ ອັນວ່າເຈົ້າຊິໄປນະ? ໂຕນີ້ລະເສຍຫຍ້ານະ. ອໍ ບັດເບື້ອງພຸ້ນ ເບື້ອງເທິງພຸ້ນ ຫາກະພອດໃໝ່ ແລ້ວມື້ຊືນນີ້ພຸ້ນ ຍັງບໍ່ທັນໄດ້ປູກ. ພາໄປເບິ່ງໄດ້ບໍ່? ໄດ້. ເອົາປະ ພາຍ່າງໄປເບິ່ງແດ່. ແດດຊີ້ກະຊິມາເສຍຫຍ້າ. ໂອ້ຍເນາະ. ມີແຟນຍັງນະ? ມີແຟນຍັງ? ມີຜູ້ບ່າວແລ້ວບໍ່? ຍັງ. ຍັງບໍ່ມີ? ໂດຍ. ບໍ່ວ່າໜ້າຕາເປັນຕາແພງຄືໂຕກະຊິບໍ່ມີຄົນຈີບ. ຂີ້ຮ້າຍ. ຮະ? ມັກ. ສ່ຳເຈົ້ານີ້ນະຂີ້ຮ້າຍນະ. ຂີ້ຮ້າຍແລ້ວ. ໂອ້ຍ ຄັນວ່າຜູ້ງາມກໍໄດ້ນຳເຂົາແລ້ວ. ໂອ້ຍ ຄືຊັ້ນລະເນາະພີ່ນ້ອງເອີຍ. ສ່ຳນີ້ຊິວ່າຂີ້ຮ້າຍ. ເຈົ້າບໍ່ຢາກເປີດໂຕຜູ້ບ່າວຊື່ໄປຈັກດອກອັນນີ້. ໂອ້ ຄັນມີກໍຢາກເປີດພຸ້ນລະເນາະ. ອໍ ຄັນມີຢາກເປີດ ແຕ່ນີ້ບໍ່ມີ. ບໍ່ມີ. ອໍ ຄືຊີວິດປະຈຳວັນນີ້ ອັນວ່ານ້ອງກອງມີນີ້ຄືເຮັດສວນ. ແມ່ນ. ຮອດຍາມເຮັດໄຮ່ໄປເຮັດບໍ່ນາງ? ໄປແລ້ວ ດຽວນີ້ກໍຍັງບໍ່ທັນໄດ້ຖາງໄຮ່. ຍັງບໍ່ທັນໄດ້ຖາງບໍ່? ແມ່ນ ແລ້ວກຸດຈີນນີ້ເຂົາກໍຖາງແລ້ວ. ອໍ ແລ້ວກຸດນີ້ກໍຄືເຂົາເຈົ້າກໍ ໄປທາງບັດນີ້. ໂອ້ ໂດຍ ໂດຍ ໄກບໍ່? ພຸ້ນ ໄປພຸ້ນ. ທາງໄຮ່ຫັ້ນໃດ? ທາງໄຮ່ ທາງບຶງນີ້. ອໍ ທາງຝັ່ງນີ້. ແມ່ນ. ອັນນີ້ຂອງຜູ້ອື່ນແມ່ນບໍ່ນາງນີ້ນະ? ຂອງຜູ້ອື່ນ. ອໍ ອັນໂຕທີ່ລັກຮົ້ວນີ້ ອ້ອມນີ້ຂອງໃຜຊະໂຕນີ້? ຂອງເຂົາໂຕນີ້. ຂອງຄົນອື່ນຄືກັນ? ຂອງຄົນອື່ນໝົດ. ໂຕໃດຊະຂອງເຈົ້ານະ? ພຸ້ນ ລຸ່ມເບິ່ງພຸ້ນ. ຢູ່ເທິງພຸ້ນ. ອໍ ໂດຍ ໂດຍ. ໂຕນັ້ນຍັງບໍ່ທັນໄດ້ປູກ ຫາກະແລ້ວມື້ຊືນນີ້ໄຖ. ອໍ ທີ່ນ້ອງໆເພິ່ນໄປເກັບມັນມື້ນັ້ນບໍ່? ແມ່ນລະ. ໂອ້ ທີ່ໄປຫາຟືນກັນແຕ່ເກົ່າ ໄປຫາໃສສະຫຼະ ໄປຫາຟືນນະ? ແຖວນີ້ມັນກໍບໍ່ຢາກມີແລ້ວ ໝົດແລ້ວຟືນນະ. ອໍ ແຖວນີ້ຄືບໍ່ມີຟືນແລ້ວເນາະ. ມີແຕ່ໄປຫາໄກກວ່ານີ້ອີກ. ຫາຟືນແຖວນີ້ກໍຍາກແລ້ວ. ກອງມີ ເອົາໜ້ອຍໄປແກງ. ບໍ່ໄດ້ເອົາກະຢາງມາ. ບໍ່ໄດ້ເອົາກະຢາງມາ. ໂອ້ຍ ໄປຫາອີກ 10 ກໍກໍຍັງບໍ່ພໍແບບນີ້ນະ. ໂດຍ ຊີວິດປະຈຳວັນກໍຄືເຮັດໄຮ່ເຮັດສວນເນາະນາງເນາະ. ແມ່ນ ບໍ່ໄດ້ເຮັດວຽກຫຍັງ. ບໍ່ໄດ້ໄປຮັບຈ້າງ ບໍ່ໄດ້ໄປຫຍັງໄດ໋ເນາະ. ໄປຮັບຈ້າງເຂົາ. ອໍ ກໍມີແຕ່ວ່າຄັນຮອດຍາມເພິ່ນຈ້າງເຮັດແບບກ່ຽວກັບນີ້ ກໍປູກມັນປູກຫຍັງຊິໄປເນາະ. ໂດຍ ໂດຍ ເຮັດໄຮ່ໄດ້ເຂົ້າຈັກສອບລະ? 20 ສອບໜຶ່ງປີນີ້ນະ. ປີນີ້ໄດ້ 20 ສອບ. ເຂົ້າບໍ່ງາມ. ເຂົ້າບໍ່ຫຼາຍເນາະ. ໂອ້ ເຮັດກໍບໍ່ຫຼາຍຄົນ ສອງຄົນກັບແມ່ ພໍ່ກໍເຖົ້າແລ້ວ ເພິ່ນເຮັດບໍ່ໄດ້ແລ້ວ. ອໍ ຄືອັນວ່າກໍມີເຮັດກັບແມ່ເຈົ້າສອງຄົນ. ໂດຍ. ຍາມໄປຖາງ ໄປຖາງກັບໃຜຊະນະ? ຖາງສອງຄົນນີ້ແຫຼະ. ຖາງສອງຄົນຊື່ເຈົ້ານະ? ໂອ້ ແທ້? ເວົ້າແທ້. ໂຕກໍເກັ່ງປານນັ້ນບໍ່? ເອົ້າ ກໍມືໜ້ອຍດຽວລະເນາະ. ມື້ລະຖາງມື້ລະໜ້ອຍ. ຖາງມື້ລະໜ້ອຍ. ໂອ້ ໂດຍ ໂດຍ ຖາງມື້ລະໜ້ອຍ ແຕ່ວ່າກໍຕ້ອງເຮັດເນາະນາງເນາະ. ຕ້ອງເຮັດແຫຼະ ບໍ່ໄດ້ເຮັດວຽກຫຍັງ. ສົມມຸດວ່າເຮົາໄປຖາງສວນນີ້ ຖືເຂົ້າໄປນຳບໍ່ ຫຼືວ່າມາກິນຢູ່ເຮືອນ? ຖືເຂົ້າໄປນຳ. ອໍ ຖືເຂົ້າໄປນຳ. ໂດຍ. ເອົາ ອີ່ຫຼ້າມາຢືນຝັ່ງນີ້ໄປ ທາງພີ້ນີ້ຮູ້ສຶກວ່າມັນຢາກສະທ້ອນແສງໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍ ອໍ ເຮົາຖືເຂົ້າໄປນຳ. ໂດຍ. ແລ້ວກໍກິນຢູ່ໄຮ່ພຸ້ນ. ກິນຢູ່ໄຮ່. ແຕ່ງຫຍັງໃຫ້ກິນ ໄປຖາງສວນ ໄປຖາງຫຍັງນີ້? ເອົ້າ ຄັນວ່າບໍ່ມີອາຫານກໍຖືເຂົ້າລະ. ຖືເຂົ້າລະລະ? ຖືເຂົ້າລະ ຄັນວ່າມີຫວາຍຢູ່ໄຮ່ກໍຢູ່ປ່າກໍເອົາຫວາຍຫັ້ນລະກິນນະ. ເຜົາໄຟ. ເຜົາໄຟ. ແລ້ວກໍຈ້ຳແຈ່ວ. ຈ້ຳແຈ່ວລະ. ແຈ່ວ. ໂດຍ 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 ກໍເວົ້າງ່າຍໆ ກໍ ວ່າມີປີກ້ວຍ ເຫັນສວນກ້ວຍກໍເອົາປີກ້ວຍຫັ້ນລະໄປ. ເອົາປີກ້ວຍ. ແມ່ນ. ໄປເຮັດແນວໃດກິນລະ? ຈ້ຳແຈ່ວ. ຈ້ຳແຈ່ວ. ໂດຍ ໂດຍ ແຕ່ວ່າກໍເຮັດໄປຊຸມື້. ໄປຊຸມື້. ປີນີ້ແຫຼະ ປີນີ້ມີໃຜໄປຖາງນຳ? ບໍ່ມີ. ບໍ່ມີໃຜ. ມີແຕ່ແມ່ແລ້ວ. ໄປກັບແມ່ສອງຄົນອີກປີນີ້ກະ? ສອງຄົນ. ອ້າຍຫຍັງຊິໄດ້ ເພິ່ນບໍ່ໄດ້ໄປບໍ່ນະ? ເພິ່ນຄືພໍ່ເຂົາລ້ຽງນີ້ ເຂົາໄປເຮັດງານຫັ້ນ. ອໍ ຄັນລະເຂົາບໍ່ໄດ້ເຮັດງານກໍເຂົາຢູ່ຕ່າງຫາກແລ້ວ. ຄືເຂົາຢູ່ຕ່າງແລ້ວເນາະຫຼະເນາະ. ໂດຍ ເຂົາໄດ້ເມຍແລ້ວເຂົາຍ້າຍອອກ ບັດນີ້ເມຍເຂົາປະແລ້ວເຂົາໄປຫາຮັບຈ້າງ. ອໍ ຮັບຈ້າງກໍບໍ່ໄດ້ຫຍັງນະອ້າຍນະ. ແບບວ່າເງິນເດືອນມັນບໍ່ຫຼາຍ. ເຮືອນເຂົາຢູ່ໆກໍບໍ່ມີ. ຄັນໄດ້ເງິນເດືອນໜ້ອຍໜຶ່ງກໍສົ່ງໄປໃຫ້ລູກຮຽນແດ່. ຊື້ເຂົ້າແດ່. ຊື້ເຂົ້າກິນແດ່ ແລ້ວກໍສົ່ງໃຫ້ນ້ອງລຽນລ້ຽງແດ່. ໂດຍ. ໂອ້ ໂດຍ ໂດຍ ກໍບໍ່ພໍຊິໄດ້ຫຍັງເນາະນາງເນາະ. ອັນນີ້ຂອງຜູ້ອື່ນນັ້ນລະເນາະ. ຂອງຜູ້ອື່ນ. ປໍ ພີ່ນ້ອງເອີຍ ຍ່າງຂຶ້ນມາພີ້ສູງອີ່ຫຼີ ຂຶ້ນມາຊຸມື້ບໍ່ເມື່ອຍບໍ່ລອຍ? ເມື່ອຍກໍອົດເອົາຫັ້ນແຫຼະ. ເມື່ອຍກໍອົດເອົາ. ໂດຍ ໂດຍ ເວົ້າງ່າຍກໍເຮົາເຄີຍແຫຼະເນາະ. ເຄີຍແລ້ວ. ເຄີຍເຮັດແຕ່ນ້ອຍພຸ້ນບໍ່? ເຄີຍເຮັດແຕ່ນ້ອຍ ແຕ່ຊ່ຳເຂົາໃຈດີເຂົາລ້ຽງນີ້ແຫຼະ. ອໍ ເຮັດເປັນມາແຕ່ຊ່ຳນັ້ນເລີຍ. ເອົາ ອັນວ່າ ເຈົ້າບໍ່ໄດ້ຮຽນບໍ່ຊະ? ບໍ່ໄດ້ຮຽນໜັງສື? ບໍ່ໄດ້ຮຽນ. ອໍ ຕອນນັ້ນມັນບໍ່ມີຄົນພາໄປຮຽນ. ແມ່ນ. ອໍ ແລ້ວກໍບໍ່ໄດ້ ໂຮງຮຽນກໍໄກ ເຂົາບໍ່ຢາກປະໃຫ້ຍ່າງຜູ້ດຽວຢູ່ແຄມທາງຫັ້ນ. ອໍ ຄືແບບວ່າມັນໄກແຫຼະ ເພິ່ນບໍ່ຢາກໃຫ້ ໂດຍ ໄປຜູ້ດຽວ ກໍເລີຍອັນວ່າບໍ່ໄດ້ໄປໂຮງຮຽນ. ຊ່ອຍເພິ່ນເຮັດໄຮ່ນີ້ແຫຼະ. ຊ່ອຍພໍ່ແມ່ເຮັດໄຮ່. ແບກເຂົ້າອັນວ່າມາກິນຢູ່ໄຮ່ພີ້ແຫຼະເນາະ ເນາະ. ໂດຍ. ຖືເຂົ້າ ຖືອັນວ່ານ້ຳ ນ້ຳນີ້ໄດ້ຖືມາບໍ່ນາງ? ຄືສົມມຸດວ່າອັນນີ້ນີ້ ຖືແລ້ວນ້ຳ. ນ້ຳກໍຖືຄືກັນ. ຄັນບໍ່ໄດ້ຖືຂາດເຂົ້າຍັງໄງນະ ຂາດນ້ຳບໍ່ໄດ້ເນາະ. ຄັນເຂົ້ານີ້ພໍອົດໄດ້ເນາະ. ເຂົ້າພໍອົດໄດ້ ແຕ່ນ້ຳອົດບໍ່ໄດ້ເນາະ. ແຕ່ນ້ຳນີ້ຕ້ອງຖື ເອົ້າ ຢູ່ໃນພີ້ບໍ່ມີນ້ຳບໍ່? ບໍ່ມີ ນ້ຳໃສຫ້ວຍຢູ່ພີ້ບໍ່ມີນ້ຳ? ບໍ່ມີ. ໂອ້ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ມັນຈະທ້ອນແສງ ອີ່ຫຼ້າມາຢູ່ຝັ່ງນີ້ອີກ ເພາະວ່າມັນອຽງມາທາງນີ້ແລ້ວມັນຕົງກັບຕາເວັນ ແລ້ວມັນພາບຊິບໍ່ງາມ. ນ້ອງຄົນງາມໄປລອຍຢູ່ ບັດຖ່າຍອອກມາໂດດ ມືດຈະຄືຢູ່ ກໍບໍ່ໄຫວເນາະ. ຂີ້ລ້າຍແລ້ວ. ໂອ້ ງາມ ງາມ ງາມ. ຄັນເວົ້າພາສາລາວເທິງກໍອໍລຶ ແມ່ນບໍ່ນະ? ເຊົາ. ບໍ່ເຊົາ. ເຊົາແລ້ວ. ບໍ່ເຊົາ ບໍ່ເຊົາ. ອໍ ຕ້ອງມາພີ້ຕະຫຼອດເນາະຫຼະເນາະ. ມາພີ້ຕະຫຼອດ. ແລະໄກບໍ່ຈາກໄຮ່ໄປ ອັນວ່າມາສວນນີ້? ໄກ. ໄຮ່ນະໄປທາງໄກ? ໄປທາງລຸ່ມພຸ້ນ. ອໍ ທາງມີຕົ້ນໄມ້ພຸ້ນເນາະ. ໂອ້ ໂດຍ ໂດຍ. ທາງທີ່ຄົນອື່ນຫຼືວ່າທີ່ເຮົາເອງລະ? ທາງທີ່ເຮົາເອງ. ອໍ ທີ່ເຈົ້າເອງ. ໂດຍ. ໂອ້ ອັນນີ້ຂອງຜູ້ອື່ນເລີຍນີ້ນະ? ຂອງຜູ້ອື່ນໝົດ. ອັນນີ້ກໍແມ່ນຂອງຜູ້ອື່ນນີ້ເນາະຫຼະເນາະ? ຂອງຜູ້ອື່ນໝົດ. ໂອ້ ໂດຍ ໂດຍ. ປີເມື່ອກີ້ນີ້ມັນໄດ້ຫຼາຍບໍ່? ບໍ່ໄດ້ສ່ຳປີນີ້. ຂາຍໄດ້ເທົ່າໃດ? ຂາຍໄດ້ 12 ລ້ານ ລາຄາ 12 ລ້ານ. ຈ້າງກຳມະກອນເຂົາອີກ. ຈ້າງເຂົາເຈົ້າມາກົນອີກເນາະ. ຈ້າງເຂົາມາກົນອີກ ຄັນວ່າເຮັດຜູ້ດຽວ ຈ້າງເຂົາມາກົນ ແລ້ວກໍຈ້າງ ຄ່າລົດເຂົາອີກ. ຈ້າງລົດມາໄຖ. ແມ່ນ. ມາໄຖແບບນີ້ ຈ້າງລົດ ແບບເຂົາໃສ່ມັນໄປຂາຍຫັ້ນກໍໄດ້ຈ້າງເຂົາ. ອໍ ທີ່ເຂົາເຈົ້າມາແກ່ມັນໄປຂາຍ. ແມ່ນ. ໃຫ້ເຮົາຫັ້ນ. ອໍ ຈ້າງກຳມະກອນ ຈ້າງເປັນ ບໍ່ໄດ້ເອົາແຮງກັນບໍ່ນາງ ຫຼືຈ້າງເລີຍບໍ່? ຄັນວ່າເອົາແຮງສອງຄົນກັບແມ່ນີ້ກໍເອົາແຮງບໍ່ຫຼາຍຫັ້ນ. ອໍ ຄັນວ່າໄດ້ສາມສີ່ຄົນກໍທີ່ເຫຼືອກໍຈ້າງເຂົາແດ່. ໂອ້ ໂດຍ ໂດຍ. ຕ້ອງມີຄົນຫຼາຍນະ. ເພາະວ່າເຮົາບໍ່ມີຄົນຫຼາຍແຫຼະ ເຮົາຊິເອົາແຮງໝູ່ມາຫຼາຍເດ້ ເຮົາຕ້ອງໄປຄືນແຮງໝູ່ ມັນຕ້ອງໄປຫຼາຍໝ່ອງເນາະ. ໄປຫຼາຍໝ່ອງແລ້ວບໍ່ທັນເຂົາຫັ້ນ. ສົມມຸດວ່າຜູ້ໃດຊິກົນແບບມັນກົນພ້ອມກັນມື້ລະສອງໝ່ອງຈັ່ງຊີ້ເນາະ ມັນກໍບໍ່ທັນເນາະ. ບໍ່ທັນ. ໂດຍ ໂດຍ. ຍອມຮັບເລີຍພີ່ນ້ອງເອີຍເນາະ. ເຮັດໄຮ່ກໍເຮັດກັບແມ່ສອງຄົນ. ໄຮ່ກໍເຮັດກັບແມ່ສອງຄົນ. ໄຮ່ມັນກໍເຮັດກັບແມ່ສອງຄົນ. ສອງຄົນນີ້ແຫຼະ. ກັບຫຼານອັນວ່ານ້ອງລ້ຽງຫັ້ນເນາະ ມາຊ່ອຍກັນເນາະ. ຄັນເຂົາບໍ່ໄດ້ໄປຮຽນ ເຂົາຢູ່ພັກກໍເຂົ້າມາຊ່ອຍ. ໂອ້ ໂດຍ ໂດຍ ໂດຍ. ຄືຫຼານໆນີ້ກໍເຮັດເປັນເບິດແລ້ວບໍ່? ເປັນ. ເປັນເບິດແລ້ວ ຄືແບບມາຊ່ອຍກັນໄດ້ເບິດທຸກຄົນແລ້ວ. ມາຊ່ອຍກັນ. ອໍ ໂດຍ ໂດຍ. ຄືວ່າເສຍຫຍ້າ ຫຼືວ່າປູກມັນເຂົາເປັນໝົດແລ້ວ ແຕ່ເຂົາຖາງໄຮ່ເຂົາບໍ່ເປັນດອກ. ຖາງໄຮ່ບໍ່ເປັນ? ບໍ່ເປັນ. ເອົ້າ ມັນແຕກຕ່າງກັນໝ່ອງໃດລະ? ແຕກຕ່າງແຫຼະ. ຖາງມັນຍາກເນາະ ປູກມັນກັບເສຍຫຍ້ານີ້ມັນກໍຕ່າງກັນ ໄຄໜ້ອຍໜຶ່ງ. ມັນບໍ່ໄດ້ໜັກປານໃດ. ມັນບໍ່ໄດ້ໜັກປານໃດ. ໂອ້ ໂດຍ ໂດຍ ໂດຍ. ຄືເວົ້າງ່າຍໆກໍຄື ຄັນຖາງໄຮ່ຖາງຫຍັງຊີ້ນີ້ ມັນຄ່ອນຂ້າງຊິໜັກກວ່າອັນເສຍຫຍ້າ. ເສຍຫຍ້າກໍບໍ່ໄດ້ໜັກປານໃດ. ໂດຍ ໄປພາຍ່າງ ເຮົາບໍ່ແມ່ນເຈົ້າຂອງທີ່ ເຮົາບໍ່ຮູ້ຈັກໃດ. ກໍເຈົ້າຂອງທີ່ແຫຼະໃຫ້ພາຍ່າງເນາະ. ບໍ່ວ່າ ບໍ່ ກອງ ຜູ້ອໍຄືເຈົ້ານີ້ກໍບໍ່ມີຄົນມາຈີບອີ່ຫຼີນະ. ມີນະ? ບໍ່ມີ. ບໍ່ມີ. ໂອ້ ພີ່ນ້ອງເອີຍ ຂີ້ຮ້າຍ ເຂົາບໍ່ມັກ. ບໍ່ຂີ້ຮ້າຍແຫຼະ ສ່ຳນີ້ເນາະ ກໍສ່ຳບ້ານສ່ຳເມືອງຫັ້ນແຫຼະ. ພາສາລາວລຸ່ມເຂົາວ່າເຂົ້າວັດເຂົ້າວາໄດ້ເດ້ສ່ຳນີ້ນະ. ຕ້ອງເຂົ້າໃຈວ່າຄຳວ່າເຂົ້າວັດເຂົ້າວາໄດ້. ຮະ? ບໍ່ເປັນ ບໍ່ຮູ້. ບໍ່ຮູ້. ເອົາ ກໍໝາຍຄວາມວ່າງາມເຕີບແຫຼະ ເວົ້າງ່າຍຊະ. ລົງໄປໃສ່ບາດກັບຫຼວງພີ່ກໍເບິ່ງຢູ່ນັ້ນແຫຼະ. ໂອ້ຍ ນ້ອງອັນນີ້ຄືຜູ້ງາມແທ້ ອີ່ຫຍັງຊີ້ນະ. ງາມມັນຈຶ່ງໄດ້ຜົວນຳເຂົາ ອັນນີ້ຂີ້ຮ້າຍແລ້ວ ບໍ່ມີໃຜມັກ. ມັນຊັ້ນຮອດເວລາບໍ່ຈັກ ບໍ່. ເຖົ້າກ່ອນຈຶ່ງຮອດເວລານຳ. ບໍ່ແມ່ນເລືອກບໍ່ຈັກບໍ່ກອງ. ໃຜຊິເລືອກໄດ້ຄົນເນາະ. ເອົ້າ ຄັນຄົນທີ່ເຈົ້າແບບວ່າເຈົ້າບໍ່ມັກ ເຈົ້າກໍບໍ່ເອົາ ມັນກໍເລີຍບໍ່ໄດ້. ບໍ່ໄດ້ເລືອກ. ຮະ? ເຂົາບໍ່ມັກນັ້ນ. ເອົາ ກໍບໍ່ມັກກໍບໍ່ເອົາເດ້ເຮີ້ຍ ບໍ່ມັກກໍຊິເອົາກໍບໍ່ແມ່ນແນວເດ້ເຮີ້ຍເນາະ. ມາຢູ່ນຳກັນກໍບໍ່ມີຄວາມສຸກຄືເກົ່າຫັ້ນແຫຼ້ວ. ໂຕໃດຫາແຕ່ພອດແລ້ວນັ້ນນະ? ໂຕນີ້. ເອົາໂຕຫຼາຍໆພຸ້ນນະ. ບໍ່ແມ່ນ ໂຕລຸ່ມນີ້. ອໍ ໂຕນັ້ນລະຂອງເຂົາ. ຂອງເຂົາເຈົ້າ. ແມ່ນ. ປ້າ ມີແຕ່ສວນມັນເບິດເລີຍເດ້ພີ່ນ້ອງເອີຍນະ. ອໍ ໂຕນີ້ບໍ່ນາງ? ໂດຍ. ຕົວນີ້ແຫຼະ. ແຕ່ໃສຮອດໃສລະ? ຮອດກົກໄມ້ນັ້ນ. ຕົ້ນໄມ້ພຸ້ນບໍ່? ແມ່ນ. ໂອ້ ໂດຍ ໂດຍ. ໂອ້ ອັນນີ້ມັນເປັນພູເລີຍເດ້ນີ້ເນາະ ໜ່ວຍນີ້ເນາະ. ແມ່ນພູບໍ່ນາງນີ້ນະ? ຕົວນີ້ບໍ່? ອັນນີ້ທີ່ໝ່ອງເຮົາຢູ່ ທີ່ເພິ່ນເອີ້ນພູບໍ່ນີ້? ເອີ້ນພູບໍ່? ພູຫຍັງ? ມີຊື່ບໍ່? ບໍ່ມີ. ບໍ່ມີຊື່. ໂດຍ. ອໍ ປ່າກ້ວຍນີ້ຂອງໃຜຊະລະ? ຕົວໃດ? ຕົວນີ້ ຂອງຄົນບ້ານສະມູນ. ອໍ ອັນນີ້ຂອງຄົນທາງສະມູນ. ແມ່ນ. ໂອ້ ໂດຍ ໂດຍ. ເພິ່ນບໍ່ໄດ້ມາຖາງ ມັນກໍເລີຍຮົກໆແດ່ເນາະ. ເຂົາປູກເຂົ້າປີນີ້ນະ. ອໍ ເພິ່ນປູກເຂົ້ານຳ. ເພິ່ນຫາແຕ່ເຮັດບໍ່ນາງ ຫຼືວ່າແນວໃດລະ? ເພິ່ນຫາແຕ່ເຮັດບໍ່ສວນກ້ວຍນີ້? ບໍ່. ຕົວນີ້ແຫຼະຍັງບໍ່ທັນໄດ້ປູກນະ. ອໍ ຕົວນີ້ນີ້ ນີ້ບໍ່? ນີ້ບໍ່? ໂດຍ. ຄັນວ່າປູກແລ້ວ ແລ້ວກະຍັງແຕ່ຖາງໄຮ່ນະ. ເອົາ ປູກແລ້ວນີ້ກໍໄປຖາງໄຮ່ອີກ. ປູກແລ້ວນີ້ກໍໄປໄດ້ໄປຖາງໄຮ່. ເຮົາປູກຍາມນີ້ມັນບໍ່ຕາຍບໍ່ລະ? ໂຕກະຕາຍຕາຍແລ້ວ. ໂຕຕາຍກໍຕາຍ. ສ່ຽງໂຊກເອົາ. ສ່ຽງໂຊກເອົາ. ຄັນວ່າບໍ່ປູກກໍແຮງກະເຕັກນີ້ ມັນຕາຍ. ປູກເດືອນ 6 ມັນກໍປູກບໍ່ໄດ້ແລ້ວ ປູກກໍບໍ່ງາມ. ແມ່ນບໍ່? ແມ່ນ. ຢູ່ບ້ານເຮົາປູກເດືອນ 5 ເດືອນ 6 ໄດ້ບ້ານເຮົາ. ນັ້ນສວນຕອນນັ້ນເຂົາປູກເດືອນ 6 ເລີຍ ເຫັນບໍ່ງາມ. ໂອ້. ສ່ວນຫຼາຍເຂົາກໍປູກເດືອນນີ້ແຫຼະ. ຄືວ່າແຫຼະພີ່ນ້ອງເອີຍ ເພາະວ່າທາງນີ້ຝົນມັນອາດຊິມາກ່ອນທາງຢູ່ບ້ານທາງເຊໂນພຸ້ນ ບັດເຂົາເຈົ້ານິຍົມປູກຊ່ວງເດືອນ 5 ເດືອນ 6 ຝົນຕົກແລ້ວເຂົາເຈົ້າຈັ່ງປູກຊີ້ນະ. ບ້ານເຈົ້ານີ້ປູກແຕ່ຊ່ວງນີ້ເນາະຫຼະເນາະ? ຊ່ວງນີ້ແຫຼະເຂົາປູກ. ອັນນີ້ຄັນມັນຕິດແບບນີ້ແລ້ວຕາຍບໍ່ນາງ? ບໍ່ຕິດ ຕິດແບບນີ້ບໍ່ຕາຍບໍ່? ຕິດແບບນີ້ແລ້ວບໍ່ຕາຍ. ອໍ ຄັນຕິດແບບນີ້ມັນບໍ່ຕາຍເນາະ. ຄືມັນອອກຮາກອອກຫຍັງເດ້ເນາະ. ໂດຍ. ໂອ້ ໂດຍ ໂດຍ. ອໍ ມື້ນັ້ນທີ່ໃຈດີມາເກັບ ອັນວ່າ ອັນ ລາວມາເກັບຊ່ອຍຕົວນີ້ແຫຼະ. ເກັບຫົວມັນບໍ່? ເກັບຫົວມັນ. ຄືປີກາຍນີ້ກໍປູກບໍ່ຢູ່ນີ້ກະ? ບໍ່ 2 ປີນີ້ລະຄັນວ່າປູກ. ອໍ ຄັນປູກ ປູກ 2 ປີນີ້. ອັນນີ້ດິນເຈົ້າເອງບໍ່ນີ້ກະ? ດິນເຈົ້າເອງ. ດິນຕົວເອງ. ເອົາ ຕົວເທິງພີ້ຄືບໍ່ແມ່ນຂອງເຈົ້າຊັ້ນ? ບໍ່ແມ່ນ ຂອງເຂົາ. ຂອງຄົນອື່ນ? ຂອງຄົນບ້ານໃດລູກ? ຂອງຄົນໃນບ້ານນັ້ນແຫຼະ. ຂອງຄົນໃນບ້ານນີ້ເລີຍ? ໂດຍ. ແຕ່ເຂົາຢູ່ພາກພຸ້ນ ພາກຫ້ວຍ ພາກເບື້ອງພຸ້ນ. ພາກໃດ? ອັນນີ້. ມັນມີບ້ານນີ້ບໍ່ໄປພຸ້ນກະ? ມີບ້ານ. ອໍ ທີ່ເຂົ້າທາງບ້ານສະມູນນະບໍ່? ບໍ່ແມ່ນ. ເຂົ້າໄປທາງ ບ່ອນນັ້ນເດ້ ບ່ອນຂົວຫັ້ນເດ້. ບ້ານດອນແດງນະ? ໂດຍ. ເອົາ ເຂົ້າໄປພຸ້ນມັນມີບ້ານ ມັນມີ ເຂົ້າໄປພຸ້ນມີບ້ານຄົນອີກບໍ່? ຕິດກັບບ້ານເຮົາເດ້ ພາກເບື້ອງຂົວເບື້ອງນັ້ນນະ. ອໍ ພາກຂົວມັນມີທາງເຂົ້າໄປນະ? ໂດຍ. ມັນມີບ້ານຄົນບໍ່ຢູ່ຫັ້ນກະ? ກໍແຄມທາງຫັ້ນເດ້. ອໍ ຢູ່ແຄມທາງຫັ້ນເລີຍ. ແມ່ນ. ໂອ້. ກາຍບ້ານຕອນນັ້ນລະຮອດບ້ານນ້ອງນີ້. ໂດຍ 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 ແມ່ນຢູ່ ແຕ່ວ່າອ້າຍຄິດວ່າມັນມີທາງເຂົ້າໄປບ້ານນັ້ນ ຄິດນຶກວ່າ ບໍ່ແມ່ນ ສຸດທາງນັ້ນລະມາບ້ານນະ. ມັນມີແຕ່ບ້ານສ່ຳນັ້ນເອງ. ໂດຍ. ເວລາເສຍຫຍ້ານີ້ຄືເອົາພ້າບໍ່ນາງເສຍ ຫຼືເອົາສຽມ? ຕົວນີ້ສຽມກໍໄດ້ ພ້າກໍໄດ້. ອໍ ສາທິດເບິ່ງເຮັດແບບໃດ? ເອົາເຮັດແບບນັ້ນ. ໂດຍ. ອໍ ແບບນີ້ແຫຼະ. ມານັ່ງເຮັດກັບແມ່ສອງຄົນ. ແມ່ນ ເຮັດກັບແມ່ສອງຄົນ. ເວົ້າງ່າຍຄືລູກຫຼານມື້ໃດເພິ່ນຢຸດຮຽນເພິ່ນກໍມາຊ່ອຍ. ເພິ່ນມາຊ່ອຍ. ອໍ ຄັນວ່າພໍ່ແມ່ເຂົາບໍ່ໄດ້ຄາວຽກຫຍັງເຫັນ. ໂດຍ. ເຂົາມາຊ່ອຍ. ຄັນວ່າລູກຫຼານບໍ່ມາຊ່ອຍກໍເຮັດກັນສອງຄົນ. ໂດຍ. ເນາະ ທີ່ນ້ອງເພິ່ນກໍບໍ່ໄດ້ໄກປານໃດພີ່ນ້ອງເອີຍ ອັນນີ້ກໍຖືວ່າໃກ້ເຮືອນຢູ່ ແຕ່ວ່າຄອງນ້ຳທາງນີ້ນະບໍ່ມີເນາະຫຼ້າເນາະ. ບໍ່ມີ. ຄັນວ່າມາໄຮ່ນີ້ກໍຕ້ອງຖືນ້ຳຖືເຂົ້າມາ. ຖືເຂົ້າມານຳ. ໂດຍ. ອັນແນວກິນນີ້ບໍ່ໄດ້ມາຫາຢູ່ພີ້? ຢູ່ພີ້ແຫຼະ ຄັນວ່າຕິດສວນກ້ວຍກໍຫາປີກ້ວຍກິນ. ຫາປີກ້ວຍ. ໂດຍ. ມາຈ້ຳແຈ່ວ. ຈ້ຳແຈ່ວ. ກິນງ່າຍຢູ່ງ່າຍເນາະ. ໂດຍ ໂດຍ. ເວົ້າງ່າຍໆກໍຄືຫາແບບໃດກິນແບບນັ້ນນະພີ່ນ້ອງເອີຍ ແບບກິນແບບງ່າຍໆເລີຍ. ຜັກເນາະນາງເນາະ. ບໍ່ໄດ້ຕິ ກິນຫຍັງກໍກິນ. ບໍ່ໄດ້ຕິບໍ່? ເຈົ້າກິນຫຍັງແດ່ໄດ້ ແບບຖາມ ແນວກິນນີ້ກິນຫຍັງໄດ້ເລີຍ? ກິນໄດ້ໝົດ. ງູກິນບໍ່ ງູ? ງູກິນ. ງູກໍກິນ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກິນແຕ່ແມວນັ້ນ. ແມວ? ແມວ ໝາບໍ່ໄດ້ກິນ. ໝາແມວບໍ່ໄດ້ກິນເນາະ. ໂດຍ. ພວກສັດປ່າ ໜູຫຍັງຊີ້ກິນໄດ້ເບິດ? ກິນໄດ້ໝົດ. ກິນໄດ້ເບິດເລີຍ. ອໍ ກໍຖືວ່າບໍ່ໄດ້ເລືອກຂອງກິນປານໃດ. ແນວທີ່ເຈົ້າຢາກກິນນີ້ ມີຫຍັງທີ່ແບບຢາກກິນຫັ້ນນະ? ດຽວນີ້ນະ? ໂດຍ. ຢາກກິນອຸ່ນ. ຢາກກິນອຸ່ນ. ອໍ ອຸ່ນທີ່ໂຕອັນອ້ວນໆນະເນາະ. ແມ່ນ. ໂອ້ ອັນໂຕທີ່ວ່າຕອນນັ້ນລຸງຊື້ເມືອບ້ານ ພີ່ນ້ອງເອີຍ ຊື້ມາສີ່ຫ້າໂຕ ໂຕໜຶ່ງ 300,000 ໂຕໜຶ່ງ 500,000 ຕອນແລກວ່າຊິຊື້ເມືອລ້ຽງ ແລ້ວມັນລ້ຽງບໍ່ໄດ້. ອ້າຍບໍ່ມັກກິນບໍ່? ຮະ? ອ້າຍບໍ່ເຄີຍກິນບໍ່? ເຄີຍກິນ ແຕ່ວ່າເຮົາຮູ້ສຶກວ່າມັນມັນໂພດ. ມັນ ເນາະ. ເອົາໄປເຮັດລາບແຊບ. ລາບແບບໃດນາງ? ປີ້ງແລ້ວກໍເອົາເຮັດລາບ. ອໍ ໂດຍ ຢາກກິນອຸ່ນ. ຢາກກິນອຸ່ນ. ໂອ້ ພີ່ນ້ອງ ຄັນວ່າຂອງປ່ານະ ຢາກກິນອຸ່ນ. ຄັນຂອງປ່າຢາກກິນອຸ່ນ. ໂດຍ. ຄັນຂອງຕະຫຼາດເດ້ ຢາກກິນຫຍັງ ຂອງຕະຫຼາດ? ຫຍັງກໍກິນໄດ້. ກິນຫຍັງກິນໄດ້. ໂດຍ. ເອົາກຸ້ງອີ່ຫຍັງຊິມັກຢູ່ບໍ່? ມັກແລ້ວກຸ້ງເນາະ. ອໍ ໂດຍ ແຕ່ວ່າຄືຂອງປ່ານີ້ຢາກອຸ່ນ. ມັກກິນອຸ່ນບໍ່ເຈົ້ານະ? ມັກກິນອຸ່ນ. ອໍ ຄືອຸ່ນນີ້ມັນແຊບ. ແຊບ. ໂອ້ ແຕ່ວ່າທາງລຸງເຄີຍກິນຢູ່ເທື່ອໜຶ່ງ ພີ່ນ້ອງເອີຍ ເວົ້າງ່າຍ ຕອນນັ້ນຊື້ໄປ ແລ້ວກໍໄປເຮັດກິນຢູ່ເມືອງນອງ ຕອນນັ້ນຊື້ໄປສອງໂຕ ກໍຖາມວ່າແຊບບໍ່? ແຊບ ແຕ່ວ່າມັນຮູ້ສຶກວ່າມັນມັນຄືໝູນີ້ ແມ່ນບໍ່ນາງ? ມັນ. ມັນອີ່ຫຼີເລີຍພີ່ນ້ອງເອີຍ ຄັນວ່າເຮົາເຮັດກິນບໍ່ເປັນມັນກະຊິ ຄັນເຮັດບໍ່ເປັນກະ ລຽນ ບໍ່ແຊບ. ມັນລຽນເນາະນາງເນາະ. ເວົ້າງ່າຍມັນມັນແບບໝູເລີຍແຫຼະ ແບບໝູນ້ອຍເລີຍນະ. ແບບເຂົາປີ້ງນະບໍ່ໄດ້ມັນເຫັນ ເຂົາປີ້ງແລ້ວເຂົາເຮັດລາບ. ໂດຍ. ຄັນວ່າຂົ້ວກິນ ໂອ້ຍ ບໍ່ເຄີຍກິນອັນນັ້ນນະ. ຄັນຂົ້ວຫຍັງຊີ້ເນາະ. ຄັນຂົ້ວນະມັນມັນແຮງເດ້ພີ່ນ້ອງ ແບບມັນຈົນລຽນນະ ແບບວ່າອັນນີ້ນະ. ອໍ ເອົາ ຖ້າມື້ໃດພໍ້ ຄັນວ່າອັນນີ້ຊິຊື້ມາຝາກເດີ. ໂດຍ. ຂອງປ່າໄດ໋ເນາະ. ໂຕໜູນີ້ບໍ່ຢາກ ໂຕໜູເນາະ. ຄັນວ່າມີກໍກິນໄດ້ ບໍ່ຕິ. ອໍ ຄັນມີກິນໄດ້. ໂດຍ. ແຕ່ວ່າຄັນວ່າເປັນໄປໄດ້ກິນອຸ່ນດີກວ່າ. ເວົ້າອີ່ຫຼີ ຕັ້ງແຕ່ເປັນສາວມານີ້ ບໍ່ເຄີຍມີຜູ້ບ່າວນະ? ບໍ່ເຊື່ອ. ບໍ່ເຊື່ອ. ແທ້ ໜ້າຕາກໍຜູ້ງາມປານນີ້. ຜູ້ງາມແຕ່ເຂົາບໍ່ມັກເດ້ ຂີ້ຮ້າຍ. ບໍ່ແມ່ນດອກ ເຈົ້າເລືອກຫັ້ນແຫຼະ. ເລືອກ ໃຜຊິເລືອກໄດ້ຄົນ? ເລືອກໄດ້ ຄົນເຮົາມັນມີສິດເລືອກໄດ້ເບິດຫັ້ນແຫຼະ. ຄັນຄົນທີ່ເຈົ້າບໍ່ມັກ ເຈົ້າກໍບໍ່ລົມ. ກໍແນວນັ້ນແຫຼະ ເຂົາເອີ້ນວ່າເລືອກ. ແຕ່ສຳລັບລຸງ ລຸງກໍເລືອກຄືກັນນະ. ເອົ້າ ຄັນຄົນເຮົາຕ້ອງມັກຄົນທີ່ເຮົາມັກແຫຼະ ແມ່ນບໍ່ລະ? ເອົ້າ ແທ້ລະ. ແທ້ ຄັນວ່າໄດ້ໄປຫຼິ້ນນຳເຂົາ ໄປທ່ຽວໄປຫຍັງນະ ສົມມຸດຍາມບຸນກໍຢູ່ແຕ່ໃນບ້ານ. ອໍ ໂຕບໍ່ໄດ້ໄປບໍ່? ບໍ່ໄດ້ໄປ. ອໍ ຄືບຸນບ້ານດົງມື້ກີ້ບໍ່ໄດ້ໄປບໍ່? ບໍ່ໄດ້ໄປ. ອໍ ຄັນວ່າກາງເວັນກໍມີແຕ່ໄປໄຮ່ໄປສວນ ບໍ່ໄດ້ໄປນຳເຂົານະ. ບໍ່ໄດ້ໄປຫຼິ້ນນຳໝູ່. ໂດຍ ກາງຄືນກໍມີແຕ່ນອນ. ຄັນວ່າຫຼິ້ນໄດ້ກໍມີແຕ່ຫຼິ້ນໂທລະສັບນັ້ນແຫຼະ. ໝູ່ກໍບໍ່ມີ ໄປຜູ້ດຽວຢ້ານເນາະ. ເອົາ ໝູ່ບໍ່ໄດ້ມີບໍ່ໂຕນະ? ບໍ່ມີ. ອໍ ກັບເຂົາໄອ້ໝອມນັ້ນບໍ່ໄດ້ແມ່ນໝູ່ກັນບໍ່? ບໍ່ແມ່ນ. ຮູ້ຈັກຢູ່ກັບໄອ້ໝອມ? ຮູ້ຈັກກໍຮູ້ຈັກຢູ່ ແຕ່ແບບໄປໃສມາໃສບໍ່ໄດ້ໄປນຳກັນນະ. ອໍ ຄືຄົນລະສາຍກັນເລີຍ. ແມ່ນ. ເຂົາສາຍໄປທ່ຽວໄປຫຼິ້ນ ໂຕສາຍໄປປ່າໄປດົງ. ໂດຍ. ຄັນວ່າພໍ້ກັນໃນແຄມທາງກໍປາກເວົ້າກັນ ແຕ່ພາກັນໄປທ່ຽວໄປບຸນໄປຫຍັງບໍ່ເຄີຍໄປ. ບໍ່ເຄີຍໄປນຳກັນຈັກເທື່ອ. ແມ່ນ. ອໍ ໝາຍຄວາມວ່າບໍ່ມັກໄປຫຼິ້ນໄປທ່ຽວປານໃດ ແມ່ນເນາະ? ບໍ່ມັກແລ້ວບໍ່ເຄີຍໄປ ຢ້ານ. ເຮົາບໍ່ເຄີຍໄປແລ້ວເຮົາຢ້ານ. ໂດຍ. ໂດຍ ຈັ່ງພໍເດີ ຈັ່ງບໍ່ມີຜູ້ບ່າວນຳເຂົາຈັກເທື່ອ. ກໍຍ້ອນວ່າຢູ່ແຕ່ໄຮ່ແຕ່ສວນ ຢູ່ແຕ່ເຮືອນ. ມັນຊັ້ນໄດ້ພໍ້ຄົນທີ່ເຂົາພໍ້ໄປຈັກແຫຼະ. ເຂົາພໍ້ໄດ້ເຂົາຄຸບເອົາເລີຍນະ. ແທ້ແລ້ວ. ອໍ ອັນນີ້ຈ້າງເພິ່ນພອດເທົ່າໃດນ້ອຍ? 3 ລ້ານ. ອໍ 3 ລ້ານ. ໂດຍ. ອໍ 3 ລ້ານກໍປະມານ 5,000 ບາດ ພີ່ນ້ອງເນາະ ປະມານ 5,000 ບາດ. ອັນນີ້ເອົາເງິນມາ ອັນວ່າເອົາມາແຕ່ໃສຈ້າງ ອັນວ່າເພິ່ນ ເອົາເງິນມັນນີ້ແຫຼະຈ້າງ. ອໍ ເອົາເງິນມັນມາຈ້າງໄຖມັນຄືເກົ່າ. ໂດຍ. ອໍ ໂດຍ ອັນນີ້ຈ້າງຄົນກົນບໍ່ລະ ຫຼືວ່າເຮັດກົນເອງໂຕນີ້? ຈ້າງເຂົາ. ຈ້າງເຂົາ ຈັກມື້? 3 ມື້ພຸ້ນຈຶ່ງແລ້ວ. 3 ມື້ຈຶ່ງແລ້ວນີ້ນະ? ຄົນ 13 ຄົນ ຄົນໜ້ອຍດຽວກໍຫຼາຍມື້. ຄົນຈ້າງມື້ໜຶ່ງ ມື້ລະ 13 ຄົນ ຄົນລະເທົ່າໃດລະ? 13 ຄັນຄົນລະແສນ ມື້ລະແສນ. ອໍ ມື້ລະແສນນີ້ເພິ່ນຖືເຂົ້າມານຳບໍ່? ເຂົ້າເອງ. ເຂົ້າເຈົ້າເອງບໍ່? ເຂົ້າເຈົ້າເອງ. ບາງຄົນກະເຂົາຖືເຂົ້າເອງ ບັດຄົນບໍ່ມີເຂົ້າ ແລ້ວເຂົາ ມາກິນນຳເຮົາ ມາກິນນຳເຮົາ. ອໍ ໂດຍ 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 ແຕ່ວ່າຍາມນີ້ກະຫຍ້າກະຍັງບໍ່ຫຼາຍປານໃດດອກເນາະ ຍາມນີ້ເນາະ. ຝົນຕົກບໍ່ໄດ້ຫຍ້າຫຼາຍແມ່ນບໍ່ນະ? ຄັນວ່າປູກກ່ອນກະຫຍ້າແບບນີ້ແຫຼະ ຄັນວ່າມັນປົ່ງໄວ້ແບບນີ້ ມັນກະບໍ່ໄດ້ໜັກປານໃດຫຍ້ານະ. ສົມມຸດວ່າມັນຂຶ້ນສູງຍາວແລ້ວ ແດດມັນບໍ່ເຖິງຫຍ້າແລ້ວກະບໍ່ໜັກປານໃດ. ຄັນວ່າ ຄັນວ່າມັນຕາຍນີ້ ມັນຫຍ້າໄດ້ຂຶ້ນແລ້ວກະບໍ່ໄຫວແລ້ວນັ້ນນະ. ອໍ ຄືມັນຕາຍແລ້ວ ແບບວ່າຫຍ້າມັນຂຶ້ນຫຼາຍ. ຫຍ້າຂຶ້ນຫຼາຍ. ໂອ້ ໂດຍ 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 ເວົ້າງ່າຍກໍຄືໃບມັນຄຸມພື້ນທີ່ໄວ້ໄດ້ ແລ້ວກະຫຍ້າກະໜ້ອຍລົງ. ໂດຍ. ໂດຍ ກໍເວົ້າງ່າຍກໍຄືເພິ່ນເຄີຍເຮັດ ເພິ່ນໄປປູກຍາມນີ້. ຄັນບ້ານ ທາງບ້ານ ທາງອັນວ່າ ທາງເຊໂນນີ້ ເຂົາເຈົ້າປູກແບບນີ້ ເຂົາເຈົ້າວ່າຜີບ້າເດ້. ແທ້ ຢູ່ບ້ານລຸງນະ ເຂົາເອີ້ນວ່າ ເອົ້າ ນີ້ປູກມັນຫຍັງ ປູກຍາມນີ້ຊີ້ນະ. ແດດເນາະ. ຮະ? ວ່າຍາມນີ້ມັນແດດ. ໂດຍ ກັບມັນແດດ ກັບອີກຢ່າງມັນກະເຂົາຢ້ານມັນຕາຍອີ່ຫຍັງຊີ້ນະນາງ. ສ່ວນຫຼາຍແຫຼະ ມັນເບິດໜ້າໜາວແລ້ວ ເຂົາບໍ່ປູກແລ້ວ. ອັນນີ້ກະມື້ໃດຊິມາປູກຊະນີ້ນະ? 4 ຄ່ຳນີ້ລະ ເຂົາວ່າ ແມ່ວ່າຢາກປູກນະ ເດືອນ 4 ຄ່ຳອອກ. ອໍ ມື້ນີ້ດັບເນາະ. ມື້ນີ້ ອີກ 4 ມື້. ຍັງອີກ 4 ມື້ ມື້ທີ 4 ລະປູກເລີຍ. ມື້ທີ 4 ລະປູກເລີຍ. ແມ່ນ. ດິນມັນແຫ້ງຊີ້ແຫຼະ ມັນກະຕິດບໍ່ລະ? ຕິດ ຕິດ ຕິດບໍ່? ຕິດ. ບໍ່ໄດ້ຫົດນ້ຳບໍ່? ໂອ້ ຄັນວ່າຫົດນ້ຳບໍ່ໄຫວແລ້ວ. ເອົ້າເນາະ ໃຜຊິໄປຮູ້ເນາະ ຢ້ານມັນຕາຍເດ້. ໂຕນັ້ນແຮງເຂົາພອດກ່ອນແລ້ວ. ເຂົາພອດກ່ອນ ເຂົາຍັງບໍ່ທັນໄດ້ ເຂົາຍັງບໍ່ທັນໄດ້ປູກ. ແຕ່ເພິ່ນກໍຊິປູກຄືກັນນັ້ນກະເນາະ. ໂດຍ. ອັນໂຕນັ້ນເປັນໄຮ່ນາ ຫຼືເປັນໄຮ່ຄືກັນລະ? ໄຮ່ຄືກັນຫັ້ນ ສ່ວນມາກ ໄຮ່ມັນນີ້ບໍ່? ໂດຍ. ອໍ ເຂົາບໍ່ໄດ້ເຮັດນານະ. ຢູ່ນັ້ນນະ ສ່ວນຄົນບ້ານກິ່ງຢາງນີ້. ຄົນບ້ານກິ່ງຢາງນີ້. ໂດຍ ຄົນຜູ້ໄທ. ຂອງຄົນຜູ້ໄທ. ແມ່ນ. ອໍ ຢູ່ນີ້ມີທັງຊົນເຜົ່າຜູ້ໄທ ມີຊົນເຜົ່າລາວເທິງເນາະ. ແມ່ນ ເຂົາປົນກັນອັນນີ້. ໂດຍ ປົນກັນ. ຄືຊິບໍ່ໄດ້ເສຍດອກພີ່ນ້ອງເອີຍ ເບິ່ງຄັກແລ້ວມື້ນີ້ນະ. ໄປກັບ ເພິ່ນພາມາເບິ່ງສວນ ມາເບິ່ງສວນ ມາເບິ່ງສວນມັນພີ່ນ້ອງເອີຍ. ອັນເພິ່ນ ນ້ອງໃຈດີກັບອັນວ່າ ອັນນ້ອງລ້ຽງ ມື້ນັ້ນເພິ່ນມາເກັບມັນຊ່ອຍນ້າສາວເພິ່ນ. ເພິ່ນວ່າມາໄປເກັບມັນຊ່ອຍນ້າສາວມື້ນັ້ນນະ. ເວົ້າງ່າຍວ່າ ພໍ່ແມ່ເຂົາບໍ່ມີອັນວ່າແນວເຮັດ ເຂົາກະມາຊ່ອຍເນາະຫຼ້າເນາະ. ໂດຍ. ຍ່າງຂຶ້ນພູອີກແລ້ວພີ່ນ້ອງເອີຍ ບາດນີ້ ໂອ້ຍ ຍ່າງຂຶ້ນຊຸມື້ກໍບໍ່ໄດ້ເມື່ອຍບໍ່ເຮີ້ຍ? ທຳອິດກໍເມື່ອຍ ບັດນີ້ຊິນແລ້ວກໍບໍ່ເມື່ອຍ. ເວົ້າງ່າຍ ເຮົາຍ່າງຕະຫຼອດຕະຫຼອດຊີ້ເນາະ. ເຈົ້າ ເຈົ້າ. ອັນນີ້ຂອງຄົນລາວເທິງບໍ່ນາງນີ້ກະ ຫຼືວ່າຄົນລາວລຸ່ມ? ຂອງຄົນລາວເທິງ. ພີ່ນ້ອງກັບໂຕນີ້ບໍ່? ກັບພີ່ນ້ອງ ຢູ່ບ້ານດຽວກັນນີ້ແຫຼະ. ຄົນບ້ານດຽວກັນ. ແມ່ນ. ເຮືອນເຈົ້າຄືຢູ່ທາງນີ້ຢູ່ ຄືບໍ່ໄດ້ແຖວນີ້ຫວາ? ບໍ່ໄດ້ລະ. ໝາຍເອົາຊ້າບໍ່? ແມ່ນ ແລ້ວກໍປັນພີ່ນ້ອງແດ່ເຫັນ. ອໍ ຄືແບ່ງໃຫ້ກັນ ແບ່ງໃຫ້ພີ່ນ້ອງນຳ. ໂດຍ. ໂອ້ ໂດຍ ໂດຍ ໂດຍ. ເມື່ອຍບໍ່? ຮະ? ເມື່ອຍບໍ່? ໂຕບໍ່ໜ້າຖາມເດ້ກອງ. ເມື່ອຍເດ້ເຮີ້ຍ. ບໍ່ໄຫວເດ້ນີ້ນະ. ໂອ້ ພີ່ນ້ອງເອີຍ ໄປໃສກໍຂີ່ແຕ່ລົດ ຂີ່ແຕ່ລົດ ລົດມາຍ່າງຊິລົດ ອຸບ ບີແຂ້ງປັ້ນເຮີ້ຍ. ບືນພູເມື່ອກີ້ນີ້ ອອກກຳລັງກາຍແດ່. ອອກກຳລັງກາຍແດ່. ຂຶ້ນພູເດ້ ອອກກຳລັງກາຍຂຶ້ນພູນະ. ຜູ້ບ່າວເຫັນນັ້ນວ່າໄອ້ກອງພາຍ່າງເລາະສວນມັນ ຜູ້ບ່າວບໍ່ກ້າມາຈີບດອກ. ຈັກແດ່ຜູ້ບ່າວ ຜູ້ໃດມັກເຮັດສວນອ້ອຍສວນມັນກະອາດຊິນີ້ຢູ່ພີ່ນ້ອງເອີຍ. ປໍ ຜູ້ທາງພຸ້ນແມ່ ພີ່ນ້ອງເນາະ ທາງພຸ້ນກະພູ ບັນຍາກາດດີເນາະນາງເນາະ. ຍາມໜາວ ໜາວຄັກປານຫຍັງໄດ໋ນີ້ເນາະ. ໜາວ ໜາວແລ້ວ. ຍາມໜາວກະໜາວແຮງເດ້ ຍາມຮ້ອນກະຮ້ອນແທ້ໆເດ້ພີ່ນ້ອງເອີຍ. ແບບນີ້ນະ ມັນບໍ່ມີຮົ່ມເລີຍ. ເຂົາວ່າເສຍຫຍ້ານີ້ ໂອ້ ຍາມເສຍຫຍ້ານີ້ ແດດຄັກ ແດດແຮງ ແດດແຮງ. ຍາມເສຍຫຍ້າ ປີໜຶ່ງເສຍຈັກເທື່ອລະ? ປີໜຶ່ງເສຍສາມເທື່ອ. ປີລະສາມເທື່ອ. ແມ່ນ. ບໍ່ໄດ້ໄປໃສຕິ ແຕ່ລະມື້ນອນເບິ່ງແຕ່ໂທລະສັບ ເຕີມເງິນເດືອນໄດ້ຈັກເທື່ອ? ສາມມື້ 10 ພັນ. ສາມມື້ 10 ພັນ. ໂດຍ. ສາມມື້ 10 ພັນ. ຄັນວ່າມື້ໃດບໍ່ມີແລ້ວກໍນອນ. ມື້ໃດບໍ່ມີກໍນອນ. ແມ່ນ. ມື້ນີ້ມີຫຼືບໍ່ມີເນັດມື້ນີ້? ມີ. ມີຢູ່ບໍ່? ເອີ. ໝົດມື້ອື່ນນີ້ແລ້ວເນັດ. ໝົດມື້ອື່ນ. ເອົາແລ້ວ ໂດຍ ກຳລັງນະພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຝາກນ້ອງເພິ່ນເລີຍເດ້ນີ້ນະ. ມາມື້ວານນີ້ໃຫ້ອັນວ່າ ຄັນວ່າໝົດເງິນເນັດກໍໄປຕັດເອົາກ້ວຍເຄືອໜຶ່ງ ຄັນວ່າມີແກ່ ຄັນວ່າບໍ່ມີແກ່ແລ້ວກໍແລ້ວຢູ່. ອໍ ໄປຕັດເອົາກ້ວຍເຄືອໜຶ່ງ. ໂດຍ. ແລ້ວກໍມາຂາຍຢູ່ໜ້າເຮືອນ. ຂາຍໜ້າເຮືອນແລ້ວຊື້ບັດ. ເອົາ ຄືແຕ່ລະມື້ນີ້ຕ້ອງອາໄສກ້ວຍແລ້ວເນາະ. ອາໄສກ້ວຍແລ້ວບໍ່ໄດ້ເຮັດວຽກຫຍັງ. ໂດຍ ຄັນວ່າມີຄົນຊື້ກໍຖືວ່າລອດໄປມື້ນັ້ນນະ. ໂດຍ. ຄັນບໍ່ມີຄົນຊື້ເລີຍກໍແລ້ວບໍ່? ສົມມຸດວ່າຕັດກ້ວຍມາຂາຍເຄືອເທົ່າໃດລະ? ເຄືອລະ 20 ພັນບາງເທື່ອນະ. ບາງເທື່ອ ຄືຊ່ວງນີ້ກໍແພງແນ່ເນາະ ຊ່ວງນີ້ເນາະ. ຊ່ວງນີ້ຫວຽດກິນກຸດເຂົາຂາຍແພງ. ຊ່ວງນີ້ຫວຽດກິນກຸດນີ້ ເຄືອໜຶ່ງເຂົາຊື້ເຄືອເທົ່າໃດລະ? ບາງທີກໍ 50. ອໍ. ຜູ້ກໍໄປຂາຍຢູ່ຫວຽດຫາເປັນຄັນ ບາງເທື່ອກໍຄັນລ້ານຫ້າເທົ່ານັ້ນ. ອໍ ຄັນຫຍັງ ຄັນລົດນະ? ຄັນລົດ. ລົດຫຍັງນະ? ເຂົາແກ່ໃສ່ລົດຈັກ. ອໍ ແກ່ໃສ່ລົດຈັກໄປ. ແມ່ນ. ຄັນໜຶ່ງມີຈັກເຄືອລະ? ແປດເຄືອ. ອໍ. ເຂົາຂາຍເອົາເປັນເງິນດົງເຫັນ ເງິນຫວຽດນະ. ອໍ ແປດເຄືອນີ້ ອັນໄດ້ລ້ານຫ້າ. ໂດຍ. ໄດ້ 5,000 ອັນລະ 50,000 ດົງ. ຄັນວ່າມື້ໃດກໍໄດ້ກໍຄັນລ້ານຫ້າ ຄັນວ່າບໍ່ໄດ້ກໍຫ້າຫົກແສນນີ້ແລ້ວ. ອໍ ແລ້ວແຕ່ວ່າກ້ວຍເຮົາງາມຫຼືຂີ້ຮ້າຍເນາະ. ໂດຍ. ຄັນວ່າສົມມຸດວ່າມື້ໃດມັນຄືຊ່ວງກິນກຸດທີ່ຈະ ເຂົາຕ້ອງການສູງກໍໄດ້ແພງແດ່ເນາະ. ໂດຍ. ແຕ່ຄືນ້ອງນີ້ແກ່ບໍ່ໄດ້ກໍໃສ່ຂາຍຢູ່ແຕ່ໜ້າເຮືອນຫັ້ນແລ້ວ. ເອີ ອີຫຼ້າອັນຂາຍແຕ່ຢູ່ເຮືອນຫັ້ນເລີຍ. ໂດຍ. ໂດຍ ໂດຍ ໂດຍ. ອັນນີ້ ອັນໂຕນີ້ນັ້ນນະ ເສຍຈັກເທື່ອແລ້ວນາງ? ໂຕໃດ? ອັນວ່າສວນໂຕທີ່ປູກກ່ອນນີ້ໃກ້ເຮືອນນີ້ ເສຍຫຍ້ານະ? ເທື່ອດຽວ ຍັງບໍ່ທັນໝົດຊ້ຳ. ອໍ ໂດຍ ໂດຍ. ເບື້ອງລຸ່ມຫັ້ນຍັງ. ໝາຍຄວາມວ່າຄ່ຳໆຊິໄດ້ຂຶ້ນມາເສຍ. ໂດຍ. ຄັນບໍ່ເສຍແລ້ວ ຫຍ້າມັນຊິງາມກວ່າບໍ່ນ້ອຍ ຫຼືວ່າແນວໃດ? ງາມກວ່າລະ ມັນບໍ່ທັນເດ້. ມັນຂຶ້ນຊ້າກວ່າ. ມັນຂຶ້ນຊ້າ. ອໍ ກໍຕ້ອງມາເສຍຫຍ້າຕະຫຼອດ. ສົມມຸດວ່າຜູ້ບ່າວເຫັນເຈົ້າໃນຄລິບລຸງແບບ ຜູ້ບ່າວອາດຈະຂໍເຟສ ເອົາໃຫ້ບໍ່? ໃຫ້. ໃຫ້ບໍ່? ເຫັນວ່າເນາະ ເອີ ບໍ່ໄດ້ແມ່ນຫາຄູ່ເດ້ພີ່ນ້ອງເອີຍ ຄືແບບມັນຕ້ອງມີຢູ່ແຫຼະ FC ເພິ່ນນັ້ນວ່າ ອັນນີ້ນະ ໄປໃສ ອີຫຍັງ ເປັນຫຍັງເກາະ? ເພິ່ນວ່າຫຍັງນະເກາະ? ຢ້ານລາວມານຳຫາເຈົ້ານັ້ນ ຢ້ານໝູ່ເອີ້ນ. ມາຫຍັງ? ໂອ້ຍ ຂ້ອຍບໍ່ພານ້າສາວເຈົ້າໄປຂາຍດອກ ພາໄປເບິ່ງສວນມັນຊື່ໆ. ເອົາໄມ້ມາເຮົາເດ້. ເອົາລະ ນີ້ ເອົາເງິນຄ່າວັດ ໃຫ້ບໍ່ໄດ້ຊື້ຫຍັງມາຝາກ. ໂດຍ ຂອບໃຈ. ໂດຍ ບໍ່ໄດ້ຊື້ຂອງຝາກ ເອົາໄມ້ມາໃຫ້ກ່ອນໜຶ່ງ ພີ່ນ້ອງເອີຍ. ນ້ອງເພິ່ນ ເອົາ ຫ້ອງນ້ຳບໍ່ມີບໍ່ເຊື່ອນະ? ບໍ່ມີ. ປາດໂທ້ ຫ້ອງນ້ຳກໍບໍ່ມີ. ເວລາກາງຄ່ຳກາງຄືນຊິເປັນໄດເຮີ້ຍນີ້ນະ ຍອມຄືກັນໄດ໋ເຮົາກໍໄດ້. ເອີ ເຮີ້ຍ ລ້ຽງ ມາຫຍັງລູກຫັ້ນນະ? ລົດຟອດມາ. ເອົ້າ ລົດຟອດມາແລ້ວເປັນຫຍັງຄືມາຕາມນາງນ້ອຍນີ້? ຮະ? ບໍ່ຮູ້ຄືກັນ. ໂອ້ ໂດຍ ໂດຍ ເພິ່ນເຂົ້າ ເພິ່ນໄປປົດທຸກຢູ່ພີ່ນ້ອງເອີຍ. ເອົາ ລົດຟອດມາແລ້ວ ເພິ່ນນັ້ນວ່າໃຫ້ມາຕາມ. ບໍ່ແມ່ນຜູ້ບ່າວລາວບໍ່ຈັກບໍ່? ບໍ່ແມ່ນບໍ່? ເອີ ມາບອກບ່ອນເຂົ້າຟອດ. ອໍ ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງ. ໂດຍ ໄປໂຮງຮຽນບໍ່ມື້ນີ້ນະ? ຍ່າງມາ. ຍ່າງມາແຕ່ຈັກໂມງລູກຫຼ້າ? ຕອນແລງບໍ່ໄດ້ໄປ. ໂອ້ ຄັນຮູ້ວ່າຕອນແລງບໍ່ໄດ້ໄປ ລຸງກໍມາແຕ່ດົນແລ້ວ ລຸງໄປນັ່ງຖ້າໃຫ້ເພິ່ນເລີກໂຮງຮຽນພີ່ນ້ອງເອີຍ. ນ້າບ່າວສຽງ ຫາ. ອໍ ນັ້ນບໍ່? ຕອນ 11 ໂມງ. ໂອ້ ໂດຍ ໂດຍ ຕອນ 11 ໂມງ ອັນວ່າທາງລຸງຍັງຖູເຮືອນຢູ່ ຍັງບໍ່ທັນອອກຈາກເຮືອນຊ້ຳ. ຕື່ນມາແລ້ວກໍຖູເຮືອນກວາດເຮືອນກ່ອນພີ່ນ້ອງເນາະ ກໍເລີຍບໍ່ໄດ້ອັນນີ້ຊ້ຳ. ໂດຍ ເຕີ ຮ້ອນເຫື່ອແຕກພາກໆເລີຍພີ່ນ້ອງເອີຍ. ໄດ້ຫຍັງເຮີ້ຍມື້ກີ້ນີ້? ຈົ້າໄດ້ຫຍັງເມື່ອກີ້ນີ້? ໄດ້ລົດ. ໄດ້ຄົນລະຈັກຄັນ? ຄົນລະຄັນ. ໄດ້ຄົນລະຄັນ. ດີໃຈບໍ່? ດີໃຈ. ຂີ່ເປັນຢູ່ບໍ່ລົດຖີບນະ? ບໍ່ເປັນ. ຮະ? ບໍ່ເປັນ. ເວົ້າອີ່ຫຼີ. ເອົາແລ້ວ ເຈົ້າຊິຂີ່ໄດ້ໃດຊັ້ນນະບັດນີ້ນະ? ຮຽນເອົາ. ຮຽນເອົາ. ທັງສາມຄົນເລີຍບໍ່ ຂີ່ບໍ່ເປັນນະ? ປ້າ ມັນຊິບໍ່ ຂີ່ເປັນ. ອໍ ແຕງກິງນີ້ຂີ່ເປັນ. ໂດຍ ລາວເຄີຍໄດ້ຕັ້ງແຕ່ນ້ອຍ. ອໍ ຄືຫຼານນະບໍ່ເຄີຍໄດ້ຈັກເທື່ອ. ໂດຍ. ຂີ່ບໍ່ເປັນບາດນີ້. ໂດຍ ລົດຈັກມັນເປັນ. ລົດຈັກນະໄດ້. ໂດຍ ລົດຈັກມັນງ່າຍ ລົດຖີບມັນບໍ່ງ່າຍ ຕ້ອງປ້ຳເອົາ. ລົດຖີບຕ້ອງປ້ຳເອົາ. ເອົາແລ້ວ ມັນຊິບໍ່ໄດ້ຖິ້ມໄວ້ເຮືອນບໍ່ຊະນີ້ນະ? ບໍ່ຖິ້ມ. ໂອ້ຍ ໂດຍ ໂດຍ. ກໍນຶກວ່າຂີ່ເປັນ ແຕ່ເກົ່າເດັກນ້ອຍຊ່ຳເຈົ້ານີ້ຂີ່ເປັນແລ້ວລົດຖີບ. ເຮົາບໍ່ເຄີຍຂີ່ຈັກເທື່ອ. ໂດຍ. ລົດຈັກຫຼານຂີ່ເປັນບໍ່ ລົດຈັກ? ເປັນ. ລົດຈັກນະໄດ້ຢູ່. ໂດຍ. ຖີບນະ ເວລາຂີ່ແຄມທາງນະ ວ່າເຮົາບໍ່ເປັນແລ້ວ ເຮົາກໍໄປຕຳລົດໃຫຍ່ອີກ. ໂດຍ ໂດຍ. ໄດ້ລົດຖີບມາບັດຂີ່ບໍ່ເປັນ ບາດທີບ່າວບຸນເອີຍ ຂະມັງຂ້ອຍວ່າ. ບໍ່ເປັນ ໝໍນັ້ນໃຈດີນະ. ໝໍໃຈດີເປັນບໍ່? ໃຫ້ຂີ່ລົດຖີບ ໝໍນັ້ນຍາກ. ໂອ້ຍວ່າ. ໂດຍ. ເພິ່ນຍັງໃຫ້ຂ້ອຍ ນ້ອງເພິ່ນຮຽນໄປນຳມື້ແຫຼະ. ໂດຍ ຄາວດຽວກໍເປັນແລ້ວເນາະ. ຂ້ອຍຮຽນເອົາ. ໂດຍ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ພໍດີວ່ານ້າສາວເພິ່ນວ່າຊິໄປເສຍຫຍ້າ ເມື່ອກີ້ນີ້ເພິ່ນພາໄປເບິ່ງໝ່ອງພອດມັນເລີຍ. ໄກເຕີບໄດ໋ບຸນເອີຍ ລີ້ນຫ້ອຍໄປ. ຮອດພຸ້ນບໍ່? ສາມໜ່ວຍບໍ່ໄດ້ເພິ່ນຮອດ. ແສດງວ່າຂຶ້ນພູເນາະ ສູງກໍສູງ ແຕ່ວ່າເພິ່ນເຄີຍຂຶ້ນແລ້ວ ລາວວ່າສະບາຍລາວວ່າ. ໂອ້ ລາວທ່ຽວຊຸມື້. ນ້າບ່າວມື້ນັ້ນລາວເອົາໄປລົດ. ຂ້ອຍເອົາລົດໄປເລີຍ ແຕ່ວ່າໄປຮອດແຕ່ເຄິ່ງໜຶ່ງ. ໂດຍ ໄປຮອດເຄິ່ງໜຶ່ງ ມັນຮອດແຕ່ຫັ້ນ ພີ່ນ້ອງເອີຍ ມີແຕ່ຄາແຕ່ປາມັນ. ເອົາ ໂອເຄ ດີໃຈນຳເດີ. ກໍຖືວ່າຄ່ອຍຂັບຄ່ອຍຮຽນໄປ. ເສຍດາຍແຕ່ນ້ອງບໍ່ຢູ່ເນາະ. ໂດຍ ອີ່ຫຼ້າ ອັນວ່າແຕງກິງລາວໄປໄຫວ້ຍ່າລາວ ເພິ່ນ ຄົບຮອບຍ່າລາວຕາຍ. ກັບ ຄົບຮອບຍ່າຕາຍ ກັບ ເສຍຊີວິດເນາະ. ກັບຄົນຈີນນີ້ ເຂົາຕ້ອງໄປໄຫວ້ບັນພະບຸລຸດເຂົາ. ພໍ່ລາວ ລາວເປັນຄົນສະຫວັນ ຄົນລາວລຸ່ມນີ້ເນາະນາງເນາະ. ຄົນຫວຽດ ລູກສອດຫວຽດ. ອໍ ແມ່ນແຫຼະ ລູກສອດຫວຽດ. ເພາະວ່າເພິ່ນຈັ່ງຫາຊື້ໄກ່ຂາຍເກັ່ງເນາະ. ແມ່ນ ຄົນຄ້າຂາຍ. ໂດຍ ໂດຍ. ໂອເຄຊະພີ່ນ້ອງເອີຍເນາະ ພໍດີວ່ານ້າສາວເພິ່ນພາເລາະ ມື້ນີ້ກະຕະເວນໜ້ອຍໜຶ່ງ. ນ້າສາວ 21 ປີແລ້ວລາວ ຍັງບໍ່ມີຜົວຢູ່ລາວວ່າ. ຂ້ອຍວ່າບໍ່ມີແລ້ວບໍ່ເອົາເນາະ. ຄອງໂສດຢູ່ເດ້. ຄອງໂສດ. ໂອເຄພີ່ນ້ອງເອີຍ ເອົາ ສະບາຍດີເດີສະນາງເດີ ບ່າວບຸນເດີ. ໂດຍ. ພີ່ນ້ອງເນາະ ພໍດີວ່າມາຊ່ວງຄ່ຳໆ ຄິດວ່ານ້ອງເພິ່ນໄປໂຮງຮຽນຕອນແລງ ພີ່ນ້ອງເອີຍ ກໍເລີຍມາກັນຄ່ຳແດ່ໜ້ອຍໜຶ່ງ ແລ້ວກໍບໍ່ໄດ້ໄປທາງເຮືອນໜອງຫົວເລີຍ ພີ່ນ້ອງເນາະ ຊ່ວງນີ້ກໍໄດ້. ເອົ້າ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ. ຂອບມຸກຂອບໃຈທາງພີ່ນ້ອງ FC ອີ່ພໍ່ອີ່ແມ່ເຮົາ ເພິ່ນເຂົ້າມາຕິດຕາມໄປຮັບຊົມ ເຂົ້າມາເບິ່ງມາຊົມໃຫ້ ເຂົ້າມາຄອມເມັນໃຫ້ກຳລັງແຮງໃຈ ຄອມເມັນເຂົ້າມາຕິມາເຕືອນ ມາບອກມາກ່າວ ຂອບມຸກຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງ ແຂງແຮງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີເພິ່ນເດີ.